ສະບາຍດີເນາະ, ຂ້າພະເຈົ້າຊື່ທ້າວ ຄື ຈາງບົວເກົ່າ. ມື້ນີ້ຊິມາແກ້ບົດຝຶກຫັດວິຊາແສງລາຄາຂໍ້ທີ 1. ສະນັ້ນເຮົາໄປເບິ່ງນຳກັນເລີຍ. ເຂົາເຈົ້າໃຫ້ວ່າ ເສົາອັນໜຶ່ງສູງ 3.5 ແມັດ ຕັ້ງຢູ່ໜ້າດິນພຽງນອນຕາມທິດຕ່າງ ມີເງົາຍາວ 5 ແມັດ. ຈົ່ງຄິດໄລ່ລະດັບສູງຄິດເປັນອົງສາຂອງຕາເວັນໂດຍທຽບໃສ່ໜ້າດິນ. ຖ້າເສົາດັ່ງກ່າວສູງຫັກ ແລະ ຕາເວັນຢູ່ລະດັບອັນຟາໂດຍທຽບໃສ່ໜ້າຟ້າ ເງົາປະມານໄດ້ຍາວເທົ່າໃດ? ເຮົາແກ້ເລີຍເນາະ. ຄືທີ່ເຮົາຮູ້ ສູງ ເສົາສູງ 3.5 ແມັດ ແລະ ເງົາຍາວກໍຄື L ເທົ່າກັບ 5 ແມັດ. ຈົ່ງຄິດໄລ່ລະດັບສູງເປັນອົງສາ ກໍຄືອັນຟາເທົ່າກັບເທົ່າໃດ ແລະ ເງົາຂອງເຮົາໄດ້ຍາວເທົ່າໃດ ກໍຄື L ນ້ອຍເທົ່າກັບເທົ່າໃດ. ສະນັ້ນເຮົາໄປເບິ່ງຮູບເລີຍ ກໍຄືນີ້ເປັນໜ້າດິນພຽງ ນີ້ຄືເສົາເນາະ. ເຮົາໝາຍຈຸດຕີນເສົານີ້ຄືຈຸດ A ແລ້ວເຂົາເຈົ້າວ່າຕາເວັນເຍືອງໃສ່ເສົາຕົວນີ້ຈະເກີດມີເງົາຍາວ 5 ແມັດ ກໍຄືຕາເວັນຈະຢູ່ທາງເບື້ອງນີ້. ແລ້ວຕາເວັນຈະຍື່ນແສງເຄື່ອນທີ່ເປັນເສັ້ນຊື່ ແສງຈະມາທາງນີ້ ເປັນເສັ້ນມາທາງນີ້. ແລ້ວເຮົາມາຈະໝາຍຈຸດນີ້ເປັນຈຸດ ປາຍເສົານີ້ເປັນຈຸດ B ແລະ ຈຸດນີ້ເປັນຈຸດ C ແລ້ວຈຶ່ງຈະປະກອບເປັນມຸມອັນຟາ. ແລ້ວເຂົາເຈົ້າວ່າເສົາສູງ ລວງສູງຂອງເສົານີ້ ເທົ່າກັບ 3.5 ແມັດ ແລະ ລວງຍາວຂອງເງົາກໍຄື L ເທົ່າກັບ 5 ແມັດ. ສະນັ້ນເຮົາໄປຊອກຫາມຸມອັນຟາ ຊອກຫາອັນຟາຈາກຮູບສາມແຈ ຮູບສາມແຈກໍຄື ຂ້າງນີ້ກໍຄືຂ້າງຊຶ່ງໜ້າເນາະ ເປັນຂ້າງຂອງຊິງ ແລະ ຂ້າງນີ້ເປັນຂ້າງຕິດແປດ ກໍຄືຂ້າງຂອງໂກສ. ເຮົາຈະຊອກຫາໄດ້ຄື ຕາອັນຟາເທົ່າກັບ ຊິງອັນຟາສ່ວນໃຫ້ໂກສອັນຟາ. ຄ່າຂອງໂກສກໍຄືລວງສູງກໍຄື h ເທົ່າກັບ ຊິງເທົ່າກັບ h ສ່ວນໃຫ້ຄ່າຂອງໂກສກໍຄື L ເທົ່າກັບ h ສູງ 3.5 ແມັດ 5 ແມັດ ສ່ວນໃຫ້ L 5 ແມັດ ເທົ່າກັບ 0.7. ສະນັ້ນ ຕານອັນຟາເທົ່າກັບ 0.7 ເທົ່າ 34.99 ເກືອບເທົ່າ 35 ອົງສາ ແລ້ວອັນຟາຈະເທົ່າກັບ 35 ອົງສາ. ແລ້ວເຂົາເຈົ້າຖາມອີກວ່າ ຖ້າເສົາດັ່ງກ່າວສູງ h ແລະ ຕາເວັນຢູ່ລະດັບອັນຟາ ໂດຍທຽບໃສ່ໜ້າຟ້າ ເງົາຂອງມັນຈະຍາວເທົ່າໃດ? ທຽບໃສ່ໜ້າຟ້າກໍຄື ນີ້ທຽບໃສ່ໜ້າຟ້າເນາະ ຈະປະກອບເປັນມຸມອັນຟານີ້ ຄືມຸມອັນຟາຕົວນີ້ກັບມຸມອັນຟາຕົວນີ້ເທົ່າກັນ. ສະນັ້ນເຮົາໄປຊອກຫາລວງຍາວຂອງຕົວນີ້ ຊອກຫາ L ຈາກສູດຕົວເກົ່າເລີຍ. ຕານອັນຟາເທົ່າກັບ h ສ່ວນໃຫ້ L ຖອນເອົາ L ເທົ່າກັບ h ສ່ວນຕານອັນຟາ. ສະນັ້ນຄ່າຂອງ h ເຂົາເຈົ້າບໍ່ໃຫ້ມາເນາະ, ເຂົາເຈົ້າໃຫ້ແຕ່ h ຊື່ໆ ແລ້ວເຮົາຈະສາມາດແກ້ໄດ້ເທົ່ານີ້.